ທັງໝົດກໍ 12 ເສົາແລ້ວເນາະ ຫຼືເກົ້າ? ອັນນີ້ 12 12 ເສົາ. ແມ່ນ 12 ເຮືອນເທວະດາ 12 ເສົາ ຍັງໄດ້ພາຍອີກເນາະ. ຂ້ອຍມ່ວນຈົນເຈັບແອວມື້ວານນີ້ ມືຈົນໂພງ. ໂອ້ ແມ່ນ. FC ຖາມວ່າບໍ່ເມື່ອຍບໍ່? ເມື່ອຍເລີຍ. ໃຜເຮັດວຽກຈັ່ງໃດບໍ່ເມື່ອຍ? ເມື່ອຍເລີຍເນາະ ເຮັດວຽກ. ກໍມີສ່ວນໜຶ່ງເນາະ ແນມຜູ້ສາວເນາະ. ຍອດ. ພໍດີ 12 ເສົາ. ເປີດພາບມາອີກພີ່ນ້ອງເອີຍ ຕອນນີ້ກໍມາຢູ່ຮອດເຮືອນເທວະດາເນາະພີ່ນ້ອງເນາະ ລາວວ່າບ້ານໃໝ່ຂອງນ້ອງສາລີນັ້ນເອງພີ່ນ້ອງເອີຍ. ກັບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ເດີພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍມາອັບເດດຄືເກົ່າພີ່ນ້ອງເອີຍ ມາອັບເດດທາງບ້ານໃໝ່ນ້ອງສາລີ ຫຼືວ່າບ້ານເທວະດານັ້ນເອງພີ່ນ້ອງເນາະ. ໂອ້ ແດດຄຶ້ມໆເລີຍມື້ນີ້ນີ້. ຕອນນີ້ເຂົາຕອກຮຽບຮ້ອຍພີ່ນ້ອງເອີຍ ຕອກມື້ເຊົ້ານີ້ ຕອກຮຽບຮ້ອຍ ໜຶ່ງ ສອງ ສາມ ພໍດີເກົ້າເສົາ ຍັງອີກສາມເສົາ ກໍເປັນ 12 ເສົາພີ່ນ້ອງເນາະ. ໄມ້ແປ້ນກໍໜ້າຈະພໍແລ້ວ ໄມ້ແປ້ນໄມ້ເສັ້ນພໍເບິດພີ່ນ້ອງເນາະ ຄົບຖ້ວນ. ບ້ານນ້ອງສາລີເນາະ ຫຼືວ່າບ້ານເຈ້ແຈວ ເຈ້ແຈວ ແມ່ລາວ ແມ່ນ້ອງສາລີນັ້ນເອງພີ່ນ້ອງເອີຍເນາະ. ປ້າໂທ້ ຕອນນີ້ກໍແດດປ່ຽງໆເລີຍ ຝົນບໍ່ຕົກພີ່ນ້ອງເນາະ. ເພາະວ່າຍັງອີກສາມເສົາພີ່ນ້ອງເອີຍ ຈະຊິຕັດ ຕົວຊິຕອກ ຕົວນີ້ສັ້ນແລ້ວເນາະ ຕົວນີ້ເນາະ. ທາງໜ້າບໍ່ຕົວນີ້ນີ້ ແມ່ນບໍ່? ທາງໜ້າທາງຫຼັງ. ອໍ ເຫັນສັ້ນໆ ທາງຫຼັງບໍ່? ທາງຫຼັງທາງໜ້າກໍສ່ຳກັນ. ຕົວນີ້ ເຫັນວ່າ ທາງພຸ້ນ ທາງໜ້າອັນໃດທາງພຸ້ນ ທາງໜ້າທາງຫຼັງສ່ຳກັນແຫຼະເນາະ. ເຫັນວ່າສັ້ນໆເດ້ ສັ້ນໆຈັກໜ້ອຍໜຶ່ງ. ມື້ອື່ນກຽມຍໍ ມື້ອື່ນນີ້ ຖ້າວ່າແຜນບໍ່ຜິດ ຕົວະຍໍ ມື້ອື່ນກຽມຍໍແລ້ວ ມື້ອື່ນນີ້ ກິນເຊົ້ານີ້ 11 ໂມງຍັງບໍ່ທັນມາ. ເພິ່ນຕິງວ່າໄປຕາມແຜນ ຕາມແຜນ ມື້ອື່ນຕາມແຜນນະຈ໊ະ ວ່າຕິ ຕາມແຜນນັ້ນແຫຼະ ວ່າຊິຍໍ ມາຍໍແລ້ວ. ມື້ອື່ນວັນຫຍັງ? ວັນຈັນບໍ່? ຈັນ. ມື້ອື່ນວັນຈັນ ແຕ່ວ່າກິນເຊົ້ານີ້ແຫຼະ 11 ໂມງ. ໂອ້ ຕອກຮຽບຮ້ອຍ ຕອກຫວ່າງກີ້ນີ້ບໍ່ນີ້? ບັດຊາຍເພິ່ນວ່າມາຊ້າ ມາກ່ອນແລ້ວ ນີ້ ບັດຊາຍບໍ່ສັ່ງມາກ່ອນເນາະ. ແມ່ນ. ບັດຕີນເສົານີ້ໄປສັ່ງນີ້ມາຊ້າ ສັ່ງບ່ອນດຽວແມ່ນບໍ່? ແມ່ນ. ໂອ້ ລາວປູກຜັກແລ້ວແຫຼະເບື້ອງນີ້ ພຸ້ນນະ ພຸ້ນ ບ່ອນດຽວ ຮອດລຸ່ມພຸ້ນແຫຼະ ຄັກເກີນ. ມາຊ້າ. ຈັກແມັດບາດນີ້? ແມັດໜຶ່ງ ຕົ້ນນະ ນີ້ບໍ່? ເອີ 50 50 ເຊັນ ເຊັນ. ເຮືອນໂມເດີນຄືເກົ່າ ທັງໝົດກໍ 12 ເສົາແລ້ວເນາະ ຫຼືເກົ້າ? ອັນນີ້ 12 12 ເສົາ. ແມ່ນ 12 ເຮືອນເທວະດາ 12 ເສົາ. ໃຄແນ່ເນາະ ຝົນບໍ່ຕົກທາງນີ້ ມື້ນີ້ຝົນບໍ່ຕົກພີ່ນ້ອງເອີຍ. ຄາບເຊົ້ານີ້ບໍ່ຕົກ ຄາບແລງນີ້ບໍ່ຮູ້. ມື້ອື່ນຝົນຕົກກໍຈັ່ງໃດກໍຕ້ອງໄດ້ຍ້ອນເນາະ ມື້ອື່ນເນາະ ບໍ່ຜິດແຜນ. ມື້ອື່ນກໍວັນຈັນພີ່ນ້ອງເອີຍ ຈັນທີເທົ່າໃດວະ? ຝົນຕົກກໍບໍ່ໄດ້ຍໍແລ້ວ ວັນທີ ທີຫຍັງ ລືມຄືກັນ ລືມມື້ລືມວັນແຫຼະ. ມັນເລີ່ມເດືອນ ອື່ນວັນທີ 9 ວັນຈັນວັນທີ 9 ແມ່ນ ມື້ນີ້ວັນອາທິດເດ້ ພໍດີມື້ອື່ນຍໍບ້ານເທວະດາ ເຂົາຕັ້ງຊື່ບ້ານເທວະດາ ບ້ານເທວະດາ. ໂອ້ຍ ທາງບ້ານຂ້ອຍຝົນຕົກແລ້ວນະ ທາງບ້ານຂ້ອຍ ເບິ່ງມືດຄຶ້ມຢູ່ທາງນັ້ນ ທາງນີ້ກໍບໍ່ເຫຼືອແລ້ວຈັກໜ້ອຍນີ້ ຝົນຕົກຄືກັນແລ້ວຈັກໜ້ອຍ ຮຽບຮ້ອຍ. ຝຣັ່ງດົງ ຝຣັ່ງດົງ ແລ້ວ ພรุ่ງນີ້ວັນຈັນຍໍ ໂອ້ ລະປູກຜັກເລີຍ ຜັກຫອມຈີນ. ເອົາ ຕັດອີກພີ່ນ້ອງເອີຍ ໄປຊ່າງລາວຕັດ ຕັດໃຫ້ງາມ. ໝາກມັນ ຂະໜາດເນາະ. ຮະ? ໜ້າຜານີ້ ອ້າຍ ບ້ານເທວະດາ ຕ້ອງຢູ່ເທິງສູງນີ້ແຫຼະ. ບໍ່ ເຂົາເອີ້ນດອກບ້ານເທວະດາ. ຈີນສະແດງແລ້ວທີ່ເຮັດໃຫ້ພຸ້ນ ໂອ້. ຕ້ອງໄດ້ພາຍອີກເນາະ. ຂ້ອຍມ່ວນຈົນເຈັບແອວມື້ວານນີ້ ມືຈົນໂພງ. ແມ່ນ. FC ຖາມວ່າບໍ່ເມື່ອຍບໍ່? ເມື່ອຍເລີຍ. ໃຜເຮັດວຽກຈັ່ງໃດບໍ່ເມື່ອຍ? ເມື່ອຍເນາະ ເຮັດວຽກ. ໄດ້ບໍ່ເມື່ອຍ. ເຮັດວຽກເມື່ອຍໝົດ. ມັນວ່າເຫຼົ້າຂາວໄດ້ດີ. ນ້ຳກິນ ນ້ຳບໍ່ທັນໄດ້ດື່ມ. ເບິ່ງທາງບ້ານເຂົາຝົນຕົກລະຫັ້ນ ມືດຄຶ້ມແລ້ວທາງນັ້ນ. ພຸ້ນ ເບິ່ງພຸ້ນ ມືດຄຶ້ມ. ຮຽບຮ້ອຍພີ່ນ້ອງເອີຍ ມື້ອື່ນນີ້ກຽມຍໍ. ຍໍແລ້ວກໍໂອເຄ ບາດນີ້ມີເປີເຊັນແລ້ວເນາະ ຍໍແລ້ວເນາະ ບາດນີ້. ນ້ອງສາລີບໍ່ສະບາຍ ເພິ່ນມາແລ້ວບໍ່ແຕ່ເຊົ້ານີ້? ຍັງ. ຍັງບໍ່? ຍັງ. ລາວຢູ່ເຮືອນ. ສົ່ງນ້ຳເດ້. ແມ່ນບໍ່? ແມ່ນ. ໂອ້ ສົ່ງນ້ຳເກືອ. ຈັກໜ້ອຍ ນ້ຳສະໂລມ ສົ່ງ. ບາງຄົນເຂົາຈະເອີ້ນນ້ຳເກືອ. ນ້ຳເກືອທະເລ. ງາມບາດນີ້ ເປົ້າ ໄດ້ການຢູ່. ຈັກມື້ແຫຼະ? ສາມມື້ແລ້ວເນາະ ມາເຮັດນີ້ເນາະ. ສາມມື້ນີ້ ສາມມື້ນີ້ ມັນກໍໄວເຕີບເລີຍ. ເລີ່ມວັນສຸກ ເລີ່ມວັນສຸກ ວັນເສົາ ວັນອາທິດ ແລ້ວມື້ນີ້ນີ້ ຮ້ອນອີ່ຫຼີພີ່ນ້ອງເອີຍ ທາງນີ້ຮ້ອນແຮງ. ໂອ້ ເພາະວ່າມັນແດດກະແຮງໆ ທາງ ປ່ຽງໆເລີຍ. ບ້ານເທວະດາ ກໍຄືບ້ານນີ້ຢູ່ຊົນໝູ່ບ້ານໂລດ ຈັກຊົນຈັກກ່ອນແລ້ວບັດນີ້ທາງນີ້. ອັນນີ້ກໍເສັ້ນທາງໄປຮົ້ວໄປສວນເຂົາພີ່ນ້ອງ ໄປນາເຂົາ ໄປນາເຂົາ. ແດດກັບພີ້ ໄປສະຕືບ ໄປສະຕືບ ສະຕືບ. ມັນຍັງມີບ້ານໜຶ່ງບໍ່ທ່ານ? ມີແຫຼະ ບ້ານເກົ່າ ບ້ານພວກເພິ່ນກໍຢູ່ຫັ້ນ. ອໍ ບ້ານເກົ່າເຂົາ. ແມ່ນ ບ້ານສະຕືບພຸ້ນ. ບ້ານສະຕືບ ແຕ່ວ່າຂະຫຍາຍໝົດແລ້ວຕິ ມື້ນີ້ນີ້? ຍ້າຍແລ້ວ. ບໍ່ມີເຮືອນຕິຢູ່ຫັ້ນ ຫຼືຍັງມີຢູ່? ຮ້ອນພີ່ນ້ອງເອີຍ ແດດປ່ຽງໆເລີຍທາງນີ້. ໄປ ໂອ້ຍ ບໍ່ໄດ້ເດ້ຂະໜາດນັ້ນ ໝັ້ງບໍ່ໄດ້ ເສຍເວລາ ນີ້ບໍ່ໄດ້. ເຮົາກໍຕ້ອງ ຍອມຮັບເບິດນະ. ຕ້ອງຖາມ ອັນນີ້ສຳຄັນເຕີບເດີ. ບໍ່ແມ່ນເຮັດຕາມໃຈ ເສົາທາງໜ້າຊ້ຳ ຕອກອັນນັ້ນ ຕາມໃຈເຮົາ. ເອົາໃຫ້ຕິ ເຈົ້າກໍໄປໃຫ້ຕິ ໄປໃຫ້ຄູ່ຮັກ. ໄອໂກ້ ໃສ່ກຸບແດ່ໄອໂກ້ ເຈົ້າ. ບໍ່ມີກຸບບໍ່? ມື້ນີ້ຄືບໍ່ຫວານບໍ່ແວວມື້ນີ້. ຈັບເລີຍ ມັນກະຕົກ. ບໍ່ມີອາລົມແລ້ວມື້ນີ້ ບໍ່ຫວານແລ້ວມື້ນີ້ ບໍ່ມີອາລົມຫວານເນາະ ເມື່ອຍຫວານແຫຼະ. ໂອ້ ສອນກັນເລີຍແບບນີ້. ເພື່ອ ເອີຍ ເອົາເພງຈະລົງນະ. ມາຍໍໆ ບາດນີ້ພີ່ນ້ອງເອີຍ ແດດກະຮ້ອນ ມັນແຮງປ່ຽງໆເລີຍທາງນີ້ ເພື່ອມັນຮ້ອນ. ພໍດີ 12 ເສົາ. ມັນຊິເມືອ ສອງມື້ບໍ່ມາກໍບໍ່ໄດ້ເດ້ ຕິດ ບໍ່ໄດ້. ວ່າວຶດໜຶ່ງແລ້ວເນາະ. ສອງມື້ເນາະ ສອງມື້ແລ້ວເນາະ ເນາະ. ສອງມື້ເລີຍ. ກໍສ່ຳກັນແຫຼະພີ່ນ້ອງເອີຍ ເສົານີ້ສ່ຳກັນເບິດ. ບໍ່ໄດ້ໄປເຫຍື່ອເຂົາອີກແລ້ວ ໄປເມື່ອຍ ເພິ່ນນອນ ບໍ່ມີເຂົ້າ ຂ້ອຍໄປເຫັນເຂົານະ. ຍໍ ມາ ຮ້ອນກໍຮ້ອນອີ່ຫຼີ ຮ້ອນພິລຶກພິໂລ ຮ້ອນຈົນຊິໄໝ້ພຸ້ນແຫຼະ ຄວາມມັນຮ້ອນ. ບາດນີ້ຈະເອົາຕົວໃດຕອກບາດນີ້? ບໍ່ ຈະເອົາຕົວໃດຕອກບາດນີ້? ໂອ້ ອັນເດ້. ອໍ ຕົວຂະໜັງຫັ້ນບໍ່? ເດີ ເດີ ເດີ. ລະວັງເດ້ ຖືກກັນເດ້. ມັນຫຼົມເດີ. ໂອເຄ ເປັນຫຍັງ ຂ້ອຍຈັບເລີຍ. ເປັນເອົາຄືກັນ. ເອົາເລີຍບໍ່ຕອນນີ້? ເອົາເລີຍ. ໄປຊອຍບໍ່? ຢຸດກ່ອນເສຍ. ບໍ່ ແລ້ວໄປຊອຍເຂົ້າໃສ່ເລີຍ. ເອົາຕົວໃດ ຕົວນັ້ນນີ້ ຕົວຊິຊອຍ. ຂ້ອຍຊອຍອັນເດ້ ຢູ່ໃນ ຢູ່ໃນ ຢູ່ໃນກ່ອງ ສອງໂຕ. ແນວໃດຈະເປັນຊອຍບັດນີ້? ໂອ້ຍ ກະບັດຫາຍໍແລ້ວກະຊອຍກະໄດ້. ໂອ້. ດູການ 6 ແມັດບໍ່ ແມ່ນບໍ່? ແມ່ນ. ໂອ້ ນີ້ໜຶ່ງເຮືອພຸ້ນ ຍັງເບິ່ງຫຼາຍໆໜຶ່ງນີ້. ຕີນເສົານີ້ ຕີນຄັນໄດຕົວນີ້ ຕົວເຮືອ. ແມ່ນ. ເອົາໄວ້ເຮັດຕີນມັນ ເຮືອນີ້ ເກັບໄວ້ ເກັບໄວ້ນີ້. ຍັງມີຕົວເຮືອ ພໍດີເຮັດຄັນໄດ ຈັກຄັນຄັນໄດນີ້? ເຮືອນເທວະດາຈັກຄັນ? ສາມຄັນ ກັບເຮືອນນ້ອງດື່ມ. ຫ້າບໍ່? ແມ່ນ. ສຳຄັນແຫຼະ ເພາະວ່າໄດ້ໄປສັ່ງເດ້ເສົາມື້ໜຶ່ງ ສັ່ງກິນເສົາກໍແມັດໜຶ່ງ ຄຳວ່າແມັດ 7 ເນາະ. ແມ່ນ. ແນວໂຕນີ້ກໍ ຕີນເສົາໂຕນີ້ນີ້ບໍ່? ແບບນີ້ນີ້ບໍ່? ແມ່ນ. ບໍ່ທັນມາສົ່ງມັນນີ້ ຍັງ ບໍ່ທັນເຫັນໃຜມາສົ່ງ ແຫ່ຊາຍໄວ້ ບໍ່ຫຼາຍ ລາວກໍເບິ່ງໄດ໋ ລາວຕິດຕາມເອົານີ້ ເອີ ຕິດຕາມ ພໍ່ນ້ອຍເພິ່ນຕິດຕາມ ແມ່ນແຫຼະ ເບິ່ງຄືກັນໄດ໋ FC ໄດ໋ ພໍ່ນ້ອຍ FC FC ຕັວຍົງເດ້ນີ້ ຕິແຕ່ເພິ່ນບໍ່ເຫັນດອກ ສະບາຍດີ FC ເດີ ອັນ ໄປໃຊ້ຕອນ 6 ຄູນ 9 ພີ່ນ້ອງເອີຍ ແມ່ຕາມຫາ ແທກຄັກແນ່ເນາະ ບໍ່ ແມ່ໄປຕາມຫາ ເຫັນບໍ່ນ້ອງແກ້ວສີເພິ່ນ ເດ້ ຄືບໍ່ເຫັນລົມ ໂອ້ ບໍ່ເຫັນລົມ ກັບກອກເລີຍ ໃຫ້ລູກຊາຍຫຼາ ນີ້ລູກຊາຍຫຼາແຫຼະ ບ່າວເສື້ອເຫຼືອງ ໃສ່ຫຼາ ຊອບ ໄປບໍ່ ໄປຢູ່ກັບກອກ ແໜ້ນໜ້າອຶກອີກແລ້ວມື້ນີ້ ຄືຢາກ ໂອ້ຍ ວິນຫົວວ່າ ຢາກຮູ້ສຶກວ່າວິນຫົວ ວິນຫົວແດ່ຈັກໜ່ອຍມື້ນີ້ ເບິ່ງ ເອົາຕົວໃດ ຕີນມັນບໍ່? ຍັງບໍ່ຊື້ໜຶ່ງ ຕີນມັນບໍ່ຂຶ້ນ ເບິ່ງຖາກເບິ່ງວ່າ ອໍ ເນາະ ພໍດີຢູ່ບໍ່? ລອງແປະແປ້ນຊະກ່ອນ ແປະ ແປະກໍບໍ່ໄດ້ນະ ຫຼຸບ ຫຼຸບມັນຫັ້ນໃສ່ແຫຼະ ແນວເຊາະ ໃຫ້ລາວເອົາແນວເຊາະມາເຊາະ ຜູ້ ນ້ຳສ້າງແດງ ເບື້ອງໜຶ່ງສູງ ເບື້ອງໜຶ່ງຕ່ຳນະ ບາດນີ້ ໃຄແນ່ຍັງມີລົມເນາະ ຢູ່ນີ້ເນາະ. ບໍ່ມີລົມນີ້ຮ້ອນ ມື້ວານນີ້ເຫື່ອແຕກເຫື່ອແຕນ ວານນີ້ ຈື່ຢູ່ບໍ່? ລູກສາວຫຼ້າ ພໍ່ກໍຮັກ ແມ່ກໍຫວງ ແມ່ບໍ່ຮັກ ແມ່ບໍ່ຮັກບໍ່ຫວງນີ້ ໄປລະເບີດລະເບີດ ໄປໃສ? 13 26 12 ບາງຄົນ ວ່າລູກສາວຫຼ້າ ລູກສາວຫຼ້າ 26 ບຸນຫຼັງຫຼາຍ ແຕ່ລູກສາວຫຼ້າຂ້ອຍ ນີ້ 14 ຄື 16 ຂ້ອຍນີ້ແຫຼະລູກສາວຫຼ້າ ແຕ່ບໍ່ມີຫຍັງ ອ້າວ 14 ໃສ່ ຂະຫຍັນໝົດ ເຂົາໃຫ້ເຂີຍກົກບໍ່ຈັກ ເຂີຍຫຼ້າເລີຍບໍ່ໄດ້ຫຍັງ ບໍ່ດີເດ້ ບໍ່ມີເຂີຍກົກໄດ້ຫຍັງ ກະຢ່າແຫຼະ ເຂີຍກາງ ເຂີຍກາງກໍບໍ່ມີ ລູກສາວດຽວ ໂອ້ ຈະຊິແທກມັນພຸ້ນ ບ່ອນໃດມັນບໍ່ຖືກນີ້ ເຈົ້າບໍ່? ໂດຍ ໂອ້ ບໍ່ມີເອື້ອຍ ບໍ່ມີນ້ອງ ລອງແທກເບິ່ງ ມັນຊິ ມັນອັນນັ້ນບໍ່? ກໍບໍ່ມີນ້ອງ ສາກຢູ່ບໍ່ລະ? ມີເອື້ອຍມີນ້ອງ ອ້າວ ມີເອື້ອຍມີນ້ອງຈະໄດ້ວ່າ ມີອ້າຍ ບໍ່ມີເອື້ອຍ ບໍ່ມີນ້ອງ ມີແຕ່ອ້າຍ ລູກສາວຫຼ້າທີ່ບໍ່ມີຫຍັງ ສາມມື້ ສີ່ມື້ ມື້ທີສີ່ໄດ້ຍໍ ໂຫດເກີນຊ່າງນີ້ ເອີ ເຮືອນນ້ອງເດີມກະໄດ້ບໍ່ ສີ່ມື້ ຕໍ່ໄດ້ຍໍຫັ້ນ ປະມານນັ້ນແຫຼະ. ເອົາມາເຊາະອີກຫັ້ນ ເອີ ນ້ອງແກຊີເອົາອັນນັ້ນມາແດ່ຫາ ຜູ້ພຸ້ນ ໂຕສີສົ້ມຫັ້ນ ເອົາມາເຊາະອັນນີ້ ແກ້ວສີ ບໍ່ຫິວເຂົ້າບໍ່ສາວ? ໄປຫາກິນໄມ້ເຫຍເດ້ ຊ່າງຜູ້ໃດບໍ່ຫິວເຂົ້າ ຈັກໃຜແລະເຊາະເສົານີ້ ຈັກຄືກັນ ຂະຫຍັນຂຸດລໍຢູ່ພຸ້ນແຫຼະ ເຮັດລະເຊາະຄາວໜຶ່ງວັນ ຕອນລະຊິມອບເງິນ. ຄົນ ຊິເອົາຫຼາຍລ້ານ ແລ້ວວ່າຊິເອົາລູກກົກ ບັກກະຊີ ແຕ່ລູກຊາຍຂ້ອຍມີແຕ່ພວກຂີ້ຮ້າຍ ນຳພໍ່ມັນ ບໍ່ໄດ້ກິນຄວາມຂີ້ຮ້າຍດອກ ຕ້ອງຂີ້ຄ້ານພ້ອມອີກພວກນີ້ ຖ້າດຸລູກກໍດຸ ຖ້າຫາເງິນເກັ່ງກໍຫາເງິນເກັ່ງ ເອົາ ເຊາະ ໄປເຈັບມືເລີຍ ເຈັບມືແຕ່ມື້ວານ ລູກກໍຕ້ອງເປັນນາຍຊ່າງ ບໍ່ໃຫ້ເປັນໃດ ຂ້ອຍຢ້ານມັນ ເຂົາຊິຕອກໄມ້ ມັນບໍ່ຄັກ ເຮັດຮ້ານນັ້ນມັນຕົກ ບໍ່ ມັນກໍຍັງຕົກເລີຍເດ້ ຕອນຍັງເປັນບ່າວພຸ້ນ ໄປເຮັດທາງເມືອງກະລຶມ ເຮັດຫຍັງ? ເຮັດເຮືອນ ເຮັດເຮືອນ ຕອກຮ້ານບໍ່ຄັກ ເວົ້າໄປກ່ອນໝູ່ ວ່າເຮືອນຊິຊ່ຳນີ້ແຫຼະ ສູງ ບໍ່ສູງປານໃດດອກ ຕາແນມເບິ່ງແຕ່ຜູ້ສາວ ແນມຜູ້ສາວກໍແມ່ນ ດີໃຈ ກໍມີສ່ວນໜຶ່ງເນາະ ແນມຜູ້ສາວເນາະ ເບິ່ງຜູ້ສາວບັດນີ້ ຕົກລົງມາຫາຜູ້ສາວເປັນຜູ້ອັນນັ້ນ ຜູ້ສາວກໍເບິ່ງອີກເດ້ຫັ້ນເດ້ ຕົກລົງມາຜູ້ສາວກໍເບິ່ງອີກຫັ້ນ ຄັນເຮືອນມັນສູງຫັ້ນ ໜັກເຕີບຢູ່ ຂຶ້ນໄປຕອກອັນນັ້ນ ແປນແອນຢູ່ ຕອນນັ້ນຍັງຊິກົບຢູ່ບໍ່ຫັ້ນ ພວກໄມ້ເສັ້ນ ກົບເບິດເລີຍ ໄມ້ເສັ້ນໄມ້ແປ້ນກົບເບິດແລ້ວເນາະ ເບິດ ແຕ່ວ່າກົບສອງເທື່ອບໍ່ຍາກດອກ ສອງມື້ ຢາກຊ້າມັນຊ້າ ມື້ກໍຊິແລ້ວ ກົບ ແຕ່ວ່າກົບສ່ຳອັນນີ້ ກົບເບິດເລີຍບໍ່ ຕົວເຈົ້າວ່າສາມມື້ຫັ້ນ ຫຼືວ່າມີແຕ່ໄມ້ແປ້ນນີ້ ເບິດເລີຍໂລດ ຖ້າເບິດເລີຍໄດ້ຢູ່ສາມມື້ຫັ້ນ ກົບ ກົບເບິດ ມັນຕອກຕັ້ງເດ້ ມັນຊ້າແນ່ເດີ ສາມມື້ ກົບມີສອງອັນຢູ່ ມີແຕ່ ບໍ່ປ່ຽນກັນ ກັບຜູ້ໜຶ່ງກໍພົ່ນໃບກົບໄວ້ ຕົວໃດມັນບໍ່ເຂົ້າກໍປ່ຽນໃໝ່ ພະຍາຍາມໄມ້ແປ້ນນີ້ແຫຼະ ມັນຊິບໍ່ເຂົ້າໄມ້ແປ້ນນີ້ ບໍ່ ໄມ້ແປ້ນ ເຂົ້າຢູ່ດອກ ເຂົ້າຢູ່ດອກ ເລື່ອງເຂົ້າ ເຂົ້າ ແຕ່ວ່າບໍ່ໄດ້ 5-6 ແສນ ຈັກວ່າໄປນະ ຂ້ອຍກົບມື້ວານຈົນເຈັບແອວພຸ້ນ ໂອ້ຍ ເຈັບໄປດີນະ ມັນຕ່ຳເດ້ ກົບ ຂ້ອຍກົບໄມ້ອັນນັ້ນ ນີ້ສ່ຳນີ້ຂ້ອຍຊິເຊື່ອນີ້ ສ່ຳນີ້ ນີ້ ສ່ຳນີ້ໄດ້ ຖ້າສ່ຳນີ້ຕ່ຳໂພດ ກົ້ມລົງນີ້ ກົ້ມຈັ່ງຊີ້ ຕ່ຳນີ້ເດີ ກົບຊິຍຸບ ມັນຈະຕອກເສັ້ນນີ້ ສ່ຳນີ້ເລີຍນີ້ກໍໄດ້ນີ້ ເສັ້ນນີ້ ອັນເສັ້ນລະຫຼັກຫົວເຂົາເລີຍ ເປະ ພໍດີ ສ່ຳເສັ້ນ ອັນຕົວນີ້ຊິໄດ້ມ້າງມື້ອື່ນ ຈັ່ງໃດກໍຕ້ອງໄດ້ກົບສອງຂ້າງ ເຈົ້າກົບເບິ່ງນີ້ ບາງທີຂ້ອຍມາຫຍັງ ກໍຊິກົບເບິ່ງ ບໍ່ໄດ້ກົບຊອຍ ຊິໄດ້ມ້າງເລີຍ ຂ້ອຍຢາກ ມ້າງ ຊິຍໍ ຊິຕີແບບເສົານີ້ຈັກໜ້ອຍ ຫຼືວ່າຊິບໍ່ຮອດຕົວນີ້ບໍ່ ຈັ່ງວ່າເດ້ ຈັກມັນເດ້ ໜ້າຈະຮອດຢູ່ຕິ 9 ແມັດ ຮອດຢູ່ແລ້ວເວີຍ ປຸ້ນ ຫັ້ນກໍຮອດເສັ້ນທາງຫັ້ນ ຮອດເສັ້ນທາງຕ້ອງໄດ້ພີ້ແຫຼະ ມ້າງຫັ້ນແຫຼະຕົວນີ້ນີ້ ມ້າງອື່ນ ເອົາ ເຈົ້າເຮັດຕົວນັ້ນໄດ້ ສ່ຽວກົບໃໝ່ເດີ ໂອເຄ ມື້ແລງນັ້ນເນາະ ເຈາະນີ້ເນາະ ແມ່ນ ແປດ ແປດ ເຈາະ ແລ້ວເຈາະກະ ໂອເຄ ບາດນີ້ ເມື່ອຍ ຂ້ອຍເມື່ອຍນຳມື້ວານນະຜູ້ໜຶ່ງ FC ເພິ່ນຍັງຖາມເລີຍ ຖາມແນວໃດ ເພິ່ນວ່າ ເບົາໂກ້ເຮັດວຽກຄືບໍ່ເມື່ອຍ ດີແລ້ວເພິ່ນຖາມ ເພິ່ນເປັນຫ່ວງ ເພິ່ນວ່າ ເບົາໂກ້ເຮັດວຽກຄືບໍ່ເມື່ອຍນີ້ ກໍເມື່ອຍແຫຼະເນາະ ຕ້ອງອົດເອົາ ແມ່ນ ກໍຢາກໃຫ້ມັນແລ້ວເນາະ ເນາະ ເຮົາກໍຊ່ອຍໄປນຳ ຊ່ອຍເຂົາໄປນຳ ຕົວໃດເຮັດໄດ້ກໍເຮັດ ຕົວໃດເຮັດບໍ່ໄດ້ກໍເບິ່ງ ເອົາດ້ວຍຄວາມຈິງໃຈ ຊ່ອຍດ້ວຍຄວາມຈິງໃຈ. ຊ່ອຍໄປຊ່ອຍມາມືຈົນໂພງເດ້ມື້ວານ ໄປຕອກ. ດີ ເສືອບໍ່ກົກແລ້ວ. ໄດ້ການຢູ່ ໝ່ອງຊອກນີ້ແຫຼະ. ເມື່ອວານບໍ່ລະອຽດ ບໍ່ລະອຽດມາເຮັດໃໝ່. ໂອ້ ຄືເຂົາບໍ່ໄດ້ ຍັງບໍ່ທັນໄດ້ຕັດຕົວນີ້ ເພາະວ່າມັນຍາວ. ໂອ້ ກຸບໄປລະ. ໂອ້ຍ ເບິ່ງມາແລ້ວພຸ້ນແຫຼະ ຝົນມາແລ້ວບາດນີ້. ໄດ້ແລ້ວ ມັນກໍໄດ້ລະມັ້ງ. ໃສ່ແລ້ວກໍໃສ່ ໃສ່ແລ້ວກໍຕອກ ຕອກແລ້ວມາແລງຍໍ ພີ່ນ້ອງ ມື້ອື່ນຍໍ. ຍອດ ສະບາຍດີ ຖ້າມັນສູງໜ້ອຍນີ້ ແຄ່ນີ້ບໍ່ເຈັບແອວ. ເອີ ຂ້າງໃນໜ້ອຍໜຶ່ງ. ວານນີ້ຕິເນາະ. ເອີ ໂອ້ ມັນວານນີ້ມັນຢູ່ລຸ່ມ ມັນເຈັບແອວວານນີ້. ຝົນກໍຊິຕົກ ເອົາ ເຮັດບາດນີ້ເຮົາ ເລີ່ມຄຶ້ມ ເລີ່ມຄຶ້ມ ເລີ່ມຄ່ຳແລ້ວເດີ ບາດນີ້ເດີ. ເນາະ ພີ່ນ້ອງເນາະ ມາກົບໄມ້ ມາເບິ່ງ ມາອັບເດດຂ່າວສານໃຫ້ພີ່ໃຫ້ນ້ອງໄດ້ເບິ່ງອີກຄັ້ງເນາະ ພໍ່ແມ່ພີ່ນ້ອງ ທັງບ້ານນ້ອງສາລີ ຫຼືວ່າບ້ານເທວະດາ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງ ຄລິບນີ້ກໍບ່າວໂກກໍຊິຈົບໄວ້ພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງ. ກໍຢ່າລືມຝາກກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກແດ່ເດີ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ ບາຍບາຍ.